ເຈົ້າ ສະບາຍດີ. ວິດີໂອນີ້ສ້າງຂຶ້ນທົດລອງໃນການຮຽນການສອນເທົ່ານັ້ນ. ການຮຽນຮູ້ໃນສະຕະວັດທີ 21 ເປັນການພັດທະນາທັກສະດ້ານຕ່າງໆ ໂດຍສະເພາະດ້ານເທັກໂນໂລຊີສາລະສົນເທດ ທີ່ມີບົດບາດຢ່າງມາກໃນວົງການສຶກສາໃນປັດຈຸບັນ ແລະ ອະນາຄົດ ເພື່ອໃຫ້ສາມາດຊີ້ແນະ ແລະ ສົ່ງເສີມໃຫ້ຕົນເອງມີຄວາມຮູ້ ແລະ ປະສົບການ. ການຮຽນຮູ້ໃນສະຕະວັດທີ 21 ບໍ່ຈຳເປັນຕ້ອງຮຽນຮູ້ແຕ່ໃນໂຮງຮຽນພຽງຢ່າງດຽວ, ຍ້ອນວ່າຄວາມຮູ້ໄດ້ສອດຫ້ອຍໄປກັບເຮົາທຸກທິດທາງ, ເປັນຕົ້ນ ຂໍ້ມູນທາງດ້ານຂ່າວສານ, ດ້ານໂລກອອນລາຍ, ທັງເວັບໄຊ, ໂທລະພາບ, ວິທະຍຸ, ລ້ວນແຕ່ເປັນບົດຮຽນໃຫ້ແກ່ເຮົາທັງນັ້ນ. ແລ້ວແຕ່ຕົວເຮົາຈະໂຟກັສໄປທີ່ຈຸດໃດກ່ອນ ແລະ ຈຸດໃດສຳຮອງ. ດັ່ງນັ້ນຈຶ່ງສະຫຼຸບໄດ້ວ່າ ການຮຽນໃນສະຕະວັດທີ 21 ເທັກໂນໂລຊີໄດ້ມີບົດບາດສຳຄັນຢ່າງຂາດບໍ່ໄດ້ແກ່ຕົວເຮົາ ແລະ ສັງຄົມອ້ອມຂ້າງ. ຂໍຂອບໃຈ.